ທອງ ແລ້ວກໍທຸລຽນພື້ນບ້ານເຮົານີ້. ໜ່ວຍນີ້ຈົນແຕກເລີຍ ໜ່ວຍນີ້ ເຫັນບໍ່ ຈົນແຕກ. ລາຄາບໍ່ແພງ ແຕ່ວ່າທຸລຽນໝອນທອງໂຕເຂົາຂາຍແພງເລີຍ. ແມ່ນ ເຂົາຂາຍໂລແສນປາຍ ບໍ່ເຄີຍຊື້. ແຕ່ວ່າໂຕນີ້ນີ້ເປັນທຸລຽນພື້ນບ້ານ ພື້ນບ້ານຄືທຳມະດາຫັ້ນນະ. ແຕ່ວ່າທຸລຽນໝອນທອງຫັ້ນແພງເລີຍ ມີແບບນີ້ນີ້ ແບບນີ້ ຂຽວໆ ແບບນີ້ນີ້. ໄປ ເອົາຂຶ້ນເຮືອນໄປ. ໂດຍ ຂອບໃຈຫຼາຍ ໆ. ບໍ່ເຄີຍກິນບໍ່? ເຄີຍກິນຢູ່ບໍ່? ເຄີຍກິນແຕ່ໜ້ອຍໜຶ່ງ. ອໍ ເຄີຍກິນໜ້ອຍໜຶ່ງ. ດົນບໍ່ໄດ້ຊື້ອັນໃດ. ນີ້ພີ່ນ້ອງເອີຍ ນີ້ ຫອມເນາະ. ຮະ ມັນເຫຼືອມ. ນີ້ ໂອ້ ຕົວນີ້ແບບສຸກເລະຂະໜາດເລີຍ. ຄວ້າມາພຸ້ນ ລອງເບິ່ງບາດນີ້. ໝາກທຸລຽນ ເປັນທຸລຽນພື້ນບ້ານພີ່ນ້ອງ ແລ້ວກະທຸລຽນໝອນທອງແດ່ນີ້ ບໍ່ຮູ້ວ່າຊິໄດ້ຈັ່ງໃດ. ເຮົາບອກກະແກະໃນມັນອອກມາກ່ອນກໍໄດ້. ໄດ້ຢູ່. ທຸ ໃນໃຫຍ່ພີ່ນ້ອງເອີຍ ບູທຸ ໃນບັກໃຫຍ່ເລີຍ. ບີບເບິ່ງ ໂອ້ ພໍດີກອບນອກນຸ້ມໃນ ຈະດຶງໃນມັນອອກມາ. ໂອ້ ໂອ້ ສີພຸ້ນ. ຮະ ສີ ໄດ້ໃຈຂະໜາດ. ເອົາມາບາດນີ້ ໂອ້ ໂທ້ ເຕັມ ຜູ້ດີ ຊ້ຳຊິກິນ ຜູ້ດີພຸ້ນ ພີ່ນ້ອງ ຄວາມໜັກ ປາດໂທ້. ເອົາ ບາດນີ້ພີ່ນ້ອງເອີຍເນາະ ເປີດພາບມາເດີພີ່ນ້ອງເດີ ພີ່ມາຢູ່ບ້ານສາວໜູເນາະພີ່ນ້ອງເນາະ. ວ້າ ບັນຍາກາດຕາເວັນກຳລັງຕົກດິນເນາະພີ່ນ້ອງເນາະ ແຕ່ວ່າຕອນເຮົາມາໄປທາງເຮືອນບ່າວມີເກດ ຕາເວັນກຳລັງຊິຕົກດິນພີ່ນ້ອງ ງາມໆເລີຍທາງບ້ານນີ້. ແຕ່ວ່າທາງບ້ານບ່າວໂກມັນຊິມີພູບັງເນາະພີ່ນ້ອງເນາະ ພູບັງເລີຍບໍ່ເຫັນ. ແຕ່ວ່າທາງບ້ານສາວໜູນີ້ຊິໄດ້ເຫັນອັນຕາເວັນຕົກດິນຍາມແລງພີ່ນ້ອງເອີຍ. ບັນຍາກາດງາມໆພີ່ນ້ອງເນາະ. ນີ້ ອັນນີ້ນີ້ຊິແມ່ນຕົ້ນໝາກຖົ່ວ ຫຼືໝາກອີ່ຫຍັງນີ້ແຫຼະ ຢ່າງນີ້. ບັນຍາກາດມື້ນີ້ທາງບ້ານສາວໜູເນາະພີ່ນ້ອງເນາະ ແຕ່ວ່າໄລຍະນີ້ກະຖືວ່າໝາກກາເຟພີ່ນ້ອງເອີຍເນາະ. ໂອ້ໂຫ ດອກສະອອນຂຽວອຳລຳເລີຍ ກາເຟ ກາເຟກາຕິມໍພີ່ນ້ອງເອີຍເນາະ. ພຸ້ນ ກາເຟສວນສາວໜູ ເບິ່ງຢູ່ໃນກ້ອງຍັງແຈ້ງຢູ່ ແຕ່ວ່າເບິ່ງຕົວຈິງນີ້ກະມືດແດ່ລະເດີພີ່ນ້ອງເດີ. ເອົາ ກ່ອນອື່ນໝົດກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເດີ. ມື້ນີ້ເນາະພີ່ນ້ອງເນາະ ມື້ນີ້ທາງບ່າວໂກລະກະໄດ້ເອົາໝາກທຸລຽນມາຝາກໃຫ້ສາວໜູເນາະພີ່ນ້ອງເນາະ. ພີ້ ເອົາມາແຕ່ສວນໃໝ່ໆເລີຍ ປຸບໆ ນີ້ພີ່ນ້ອງເອີຍ. ດຽວເອົາໄມ້ເຄາະກ່ອນນີ້ ທຸລຽນໝອນທອງ ແລ້ວກໍທຸລຽນພື້ນບ້ານເຮົານີ້. ໜ່ວຍນີ້ຈົນແຕກເລີຍ ໜ່ວຍນີ້ ເຫັນບໍ່ ຈົນແຕກເລີຍ. ທຸລຽນຫອມໆ ກິນກາເຟແລ້ວກໍຕິດໂທ ສະອອນເດ້ ຄົນມີກາເຟ ທາງບ້ານສາວໜູພີ່ນ້ອງ. ນີ້ເອົາທຸລຽນມາໃຫ້ສາວໜູສາມໜ່ວຍ ປະມານ 4 ໂລເນາະພີ່ນ້ອງເນາະ ສ່ຳນີ້ 4 ໂລ ເອົາມາໃຫ້ເພິ່ນຊື້ນີ້ແຫຼະພີ່ນ້ອງເອີຍເນາະ. ເອົາ ບາດນີ້ພີ່ນ້ອງເອີຍ ມາຮອດແລ້ວ ເອົາ ສະບາຍດີເດີ ເອົາທຸລຽນມາໃຫ້. ເປັນໄມ້ນະ ຫອມບໍ່? ໂດຍ. ເຄີຍກິນຢູ່ບໍ່ ທຸລຽນນີ້? ບໍ່. ບໍ່ເຄີຍ. ມັນແພງ ອີກຢ່າງກະ ແມ່ນບໍ່? ແຕ່ເຫັນນ້ອງກິນກະລອງຊີມມັນວ່າ ບໍ່ເຄີຍຊີມ ນຳນ້ອງ ນ້ອງຊື້ກິນ. ໂອ້ ນີ້ແຫຼະ ທຸລຽນ ອັນໝອນທອງແດ່ ແລ້ວກໍທຸລຽນພື້ນບ້ານແດ່ ແຕ່ວ່າທຸລຽນພື້ນບ້ານມັນຈະບໍ່ແພງປານໃດ ເຂົາປາເຂົາຂາຍບໍ່ແພງ ແຕ່ວ່າທຸລຽນໝອນທອງໂຕເຂົາຂາຍແພງເລີຍ. ແມ່ນ ເຂົາຂາຍໂລແສນປາຍ ບໍ່ເຄີຍຊື້. ແຕ່ວ່າໂຕນີ້ນີ້ເປັນທຸລຽນພື້ນບ້ານ ພື້ນບ້ານຄືທຳມະດາຫັ້ນນະ. ແຕ່ວ່າທຸລຽນໝອນທອງມັນແພງເລີຍ ມີແບບນີ້ນີ້ ນີ້ແບບນີ້ ຂຽວໆ ແບບນີ້ນີ້ ໄປເອົາຂຶ້ນເຮືອນໄປ. ຂອບໃຈຫຼາຍ ໆ. ບໍ່ເຄີຍກິນບໍ່? ເຄີຍກິນຢູ່ບໍ່? ເຄີຍກິນແຕ່ໜ້ອຍໜຶ່ງ. ອໍ ເຄີຍກິນໜ້ອຍໜຶ່ງ. ແມ່ນ ດົນບໍ່ໄດ້ຊື້ອັນໃດ. ຖື ລະວັງຕົກຖືກຕີນເດີ. ຖືກຕີນເດີ ບໍ່ ເອົາ ລະວັງມັນຊິຕົກຖືກຕີນເດີ. ຄັນຈັບບໍ່ດີຫັ້ນຕົກຖືກຕີນບາດເດ້ລູກ. ເຊົາໄດ້ ເຊົາຍາກເດ້ໂຕນີ້. ໄປຂຶ້ນເທິງ ໄປ ໄປຂຶ້ນເທິງ. ຈະຈັບບໍ່ໄດ້ດອກລູກ ໂອ້ຍ ໃສ່ເສື້ອບັກໃຫຍ່. ໄປໃສມື້ນີ້? ໄປເຮັດວຽກ. ເຮັດວຽກ ອໍ ຂຶ້ນລູກຂຶ້ນ ໄປ ຂຶ້ນ ຂຶ້ນ. ຈະໜຶ້ງເຂົ້າບໍ່ ຫຼືວ່າຫຸງເອົາ? ລາວອຸ່ນແລ້ວ ແລ້ວວ່າຊິເຮັດກິນ. ອໍ ໂອ້ ໄປ ໄປຮຽນ. ເດີ ກິນບໍ່ລູກ? ໂດຍ ໄດ້ຄົນລະໜ່ວຍ. ໄດ້ຄົນລະໜ່ວຍ. ເອົາຕັງ ຕັງນັ້ນໃຫ້ບ່າວ. ເອົາ ບໍ່ຈັບ ພໍແລ້ວນະ ເອົາເມຍລົງ. ລະວັງຕົກຖືກຕີນເດີ. ເອີຍ ບາດເດີລູກ. ຕົກຖືກຕີນ. ນີ້ມັນ ເຊົາຍາກນີ້ ໂຕນີ້ນີ້. ບໍ່ກ້າບໍ່ຈັບ. ອັນນີ້ ມາຖືກ້ອງໃຫ້ໜ່ອຍໄວ້ ດຽວຊິພາອັນນີ້ໝາກທຸລຽນເນາະ. ຜູ້ສາວທຳ ພີ່ນ້ອງເອີຍ. ສາວນະ ສາວຫຼິ້ນເກມ. ເບິ່ງ. ໂອ້ຍ ມີດໃຫ້ໃສ່ ນີ້ ເອົາຕົວນັ້ນກໍໄດ້ ມາ ເຫັນຢູ່ບໍ່? ເຫັນເບິດບໍ່? ເຫັນເບິດບໍ່ທາງນອກ? ເອີ ຈະໄປນັ່ງຕັກອີ່ແມ່ອີກ ນີ້ນັ່ງບ່ອນເອື້ອຍບ່ອນນ້ອງ. ໃສ່ ກຽມເອົາອາຈານ ກຽມອາຈານມາ. ໃສ່ຈານເຮົາເດ້. ຈານກໍໄດ້ ຖ້ວຍກໍໄດ້. ເຄີຍກິນບໍ່? ເຄີຍ. ໂອ້ ຈະເຄີຍອີກ. ເຄີຍກິນນຳສາວເພິ່ນ. ຈານນ້ອຍກໍໄດ້ ຖ້ວຍກໍໄດ້ນະ ນີ້. ແຕ່ວ່າທຸລຽນໂຕມັນສຸກແລ້ວກໍຊິປອກງ່າຍແລ້ວພີ່ນ້ອງນີ້. ສຸກດີເນາະ. ນີ້ ເພາະວ່າເອົາໂຕອັນນັ້ນຊື່ໆເດ້ ເອົາໂຕມັນຫຼົ່ນຫັ້ນ. ລະວັງຕົກຖືກຕີນໄດ້ເດີ. ນີ້ຖືກຕີນໄດ້ລູກ ນີ້ ນີ້ ບ່າວປາດໃຫ້ກິນ. ນີ້ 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 ນີ້ພີ່ນ້ອງເອີຍ ນີ້ ນີ້ ຫອມເນາະ. ເອົາ ຮະ ມັນເຫຼືອມ ນີ້ ໂອ້ ຕົວນີ້ແບບສຸກເລະຂະໜາດເລີຍ. ຂ້ອຍມາພຸ້ນຕັ້ງແຕ່ມື້ວານພຸ້ນແຫຼະ. ນີ້ລູກ ນີ້ ນີ້ເອົາໃສ່ຖ້ວຍນີ້ກໍໄດ້ ເອົາໃສ່ຖ້ວຍ. ໂອ້ ຢ່າຍໍນະລູກ. ຢ່າຍໍໄດ້ ຕົກຖືກຕີນເດ້. ຖືກຕີນເຈົ້າຫັ້ນ. ບໍ່ຄືໝາກແຕງເດ້ພວກນີ້. ນີ້ພີ່ນ້ອງເອີຍ ນີ້ ເຫັນບໍ່ ທຸລຽນນີ້ ເຫຼືອມບໍ່? ເບິ່ງ ເບິ່ງ ໂອເຄ ໄດ້ຢູ່ ນີ້. ມັນຄືວ່າລັອກໜ້າຈໍ. ເອີ ທາງໜ້າມັນລັອກ. ມາ ເສຍລົງ ແຕ່ໂຕນີ້ກິນກັບເຂົ້ານີ້ໄດ້. ເຄີຍກິນບໍ່ກັບເຂົ້າ? ບໍ່ເຄີຍ. ສ່ວນຫຼາຍ ກິນໜ້ອຍໜຶ່ງນະ ນຳນ້ອງຕອນນັ້ນ. ເອົາລອງວ່າຫັ້ນ ລອງວ່າຫັ້ນ ລອງກິນເບິ່ງຫັ້ນ. ມີແຕ່ໂຕສຸກໆ. ໂອ້ຍ ຂ້ອຍຢ້ານຖືກຕີນຈັ່ງນີ້. ໂອ້ຍ ບັກຫຳ ບໍ່ເຮັດລູກ. ນີ້ ນີ້ກິນບໍ່? ອ່ະ ແຊບ. ເອີ ເອົາຕອນນັ້ນໃຫ້ເພິ່ນ. ເອີ ເອົາພຸ້ນລະໃນຫັ້ນ. ເຈັບ ກິນ ຈັບເດ້ ກິນເລີຍ. ຫວານເດ້. ໂຕບໍ່ໂກເອົາມານີ້ນ້ອງ ມີແຕ່ໂຕສຸກໆເລີຍ. ພີ້ ພໍດີກິນເລີຍ ມາເດີ. ຕາກ້ອງເຮົາ ຢ່າເສຍຕາກ້ອງ. ເອົາ ເອົາໃຫ້ເຈົ້າ. ເຄີຍກິນຢູ່ແລ້ວຫວາ? ໂຕບໍ່ຈັກກິນອັນນັ້ນບໍ່? ທຸລຽນອັນນັ້ນບໍ່? ທຸລຽນໝອນທອງບໍ່? ນ້ອງຊື້ແຕ່ນ້ອງ ໂລເປັນໂລບໍ່ລະຊື້? ແມ່ນ ໂຕເຂົາປອກແລ້ວ. ອໍ ລາວມາເຊຕອນນັ້ນ. ເບິ່ງເອົາພີ່ນ້ອງ ສ່ຳຊິກິນບາດນີ້ ເປັນຈຸຈຸ ລອງເບິ່ງ ລອງກາເບິ່ງຢູ່ບ້ານເຮົານີ້. ແຕ່ວ່າຢູ່ເຮືອນຂ້ອຍກາຫັ້ນ ຢູ່ລີເຈືອງຫັ້ນ ມັນບໍ່ອັນນັ້ນ ມັນເກີດຢູ່ ແຕ່ວ່າມັນບໍ່ໝາກຫັ້ນນະ. ມັນອາກາດບໍ່ຄືກັນນະ. ນີ້ ນີ້ຊິລອງໃຫ້ເບິ່ງນີ້. ແຊບ. ໄປເອົາ. ໂດຍ. ແຊບບໍ່? ແຊບ. ເຂົ້າ ຍົກໂປ້ເບິ່ງ. ແຊບບໍ່? ແຊບລູກ ເຮັດແນວນີ້ເບິ່ງ ແນວໃດ? ແຕ່ກ່ອນກໍຢູ່ສວນເດ້ ຢູ່ສວນທຸລຽນ ເຝົ້າໃຫ້ປ້າ. ແຊບບໍ່? ແຊບ. ຂອບໃຈເດີບ່າວ ໃຈເດີບ່າວ. ນີ້ ໂອ້ ຫວານ. ຫວານບໍ່ລູກ? ກິນກັບເຂົ້າກໍໄດ້ເດີນີ້. ແມ່ນ ບາງຄົນກໍມັກ. ນີ້ອີກ. ນີ້ກິນຕົວນີ້ໃຫ້ເບິດກ່ອນ. ນີ້ ນີ້ ນີ້ອີກຍັງນີ້ ບ່າວປອກລະ ອ່ະ ກິນນະ. ໄປ ຢ່າເຮັດເດີ. ກິນໄວ້ເຈົ້າ. ຢ່າ. ກິນໄໝລູກ? ນີ້ ເບິ່ງພີ່ນ້ອງ ນີ້ ນີ້ ປອກໃຫ້. ຈະບໍ່ມັກບໍ່ລູກ? ບໍ່ແຊບບໍ່? ແຊບ. ໂຕສຸກມັນປອກງ່າຍພີ່ນ້ອງນີ້. ຖ້າວ່າໂຕບໍ່ ແບບວ່າບໍ່ແມ່ນວ່າບໍ່ສຸກ ຖ້າວ່າໂຕມັນ ເຮົາບໍ່ເຄີຍປອກ ກອບນອກນຸ້ມໃນຫັ້ນນະ ໂຕນັ້ນຫັ້ນຊິແຂງແດ່ເດ້ ປອກຫັ້ນ. ບໍ່ເຮັດນະ. ຄືທຸລຽນທາງ ນີ້ຈະກິນໂຕນີ້. ເອົ້າ ແມ່ຊິ ໂອ້ ໂຕນີ້ໃນໃຫຍ່ເລີຍ. ໂອ້ ສອງໃນໂຕນີ້. ພີ່ໆ ໂອ້ຍ ພີ່ໆ ເບິ່ງເອົາພີ່ນ້ອງເອີຍ ໂຕແຊບເລີຍ ຊິກິນໃຫ້ເບິ່ງ. ກ້ອງເຮົາມັນລົງລຸ່ມນະຄັບ. ໂອ້ຍ ບັກອັນນີ້ຊິດື້ອີ່ຫຼີໝໍນີ້ ນ້ອຍນີ້ ນັ່ງລົງໄວ້ ນີ້ຫວານກວ່າຂະໜົມເຈົ້ານີ້ ແຊບ. ໄປ ໄປພຸ້ນ ຄ່ອຍໆ ໄປເອື້ອຍ ທາງຫຼັງເອື້ອຍ ໄປ. ແຊບພີ່ນ້ອງເອີຍ. ຫວານນຸ້ມ ແຊບ. ລອງກາເບິ່ງ ມັນຊິເກີດບໍ່ຢູ່ນີ້. ຂ້ອຍເກີດຫັ້ນເກີດຢູ່ ຫາກມັນຊິບໍ່ໝາກ. ພະຍາຍາມເດັດນ້ຳ. ເພາະທາງບ້ານເຂົາກໍປູກມື້ນະ ບາງປີນະ ໃຫຍ່ແລ້ວ ກົກມັນຫັ້ນ. ໝາກບໍ່? ບໍ່ ຂ້ອຍຕອນມັນກໍບໍ່ໝາກຄືກັນ. ມັນບໍ່ຖືກອາກາດນະ. ມັນເຂດແບບ ເຂດມັນຢູ່ກັບເຂດຮ້ອນ. ອັນນີ້ນີ້ ມັນປູກແຖວເຊກອງ ຄືຊິໄດ້ກິນຢູ່ດອກ. ແມ່ນ ແຖວເຊກອງ ແຕ່ວ່າບໍ່ເຫັນ. ເອົາ ລອງເບິ່ງບາດນີ້. ໝາກທຸລຽນ ເປັນທຸລຽນພື້ນບ້ານພີ່ນ້ອງ ແລ້ວກະທຸລຽນໝອນທອງແດ່ນີ້ ເຫຼືອງຈັ່ງຊີ້. ໂຕພວກໄອ້ຊິນຂາຍຫັ້ນເປັນທຸລຽນອັນນັ້ນ ທຸລຽນໝອນທອງ ໝອນທອງແທ້ ແບບແທ້ເລີຍນະ ແບບອັນໃນມັນນ້ອຍໆ ໂຕນັ້ນ. ແມ່ນ ໃນນ້ອຍ. ໂຕນີ້ໃນໃຫຍ່ເດ້. ເອີ ຊີ້ນມັນຫຼາຍຂອງ ໂຕນີ້ໃນໃຫຍ່ ເຫັນບໍ່ ຈັ່ງຊີ້. ຊີ້ນມັນແພງຫຼາຍ. ວ່າຊິເອົາມາໃຫ້ເຈົ້າຕັ້ງແຕ່ມື້ນັ້ນພຸ້ນແຫຼະ ມັນບໍ່ສຸກໂຕນັ້ນຫັ້ນ ເອົາມາຢູ່ ມັນມີແຕ່ສອງໜ່ວຍ ມັນມີໜ່ວຍໜຶ່ງກັບສອງໜ່ວຍຫັ້ນນະ ແລ້ວໜ່ວຍໜຶ່ງມັນນ້ອຍ ກໍເລີຍບໍ່ຢາກເອົາມາຊະ. ມື້ນີ້ເອົາມາໃຫ້ມັນໄດ້ສາມໜ່ວຍເລີຍ. ໃຊ້ເຂົ້າຈະລອງບໍ່ຫັ້ນ ຈະເຄີຍກິນບໍ່ກັບເຂົ້າ? ລອງບໍ່ຫັ້ນ ລອງກິນກັບເຂົ້າ ຂ້ອຍຢ້ານຈະຕິດໃຈຄືນ້ອງອຳພອນ ຈະຕິດໃຈເພິ່ນວ່າ ໂອ້ ຢາກກິນເພິ່ນວ່າ ກິນກັບເຂົ້າແຊບເພິ່ນວ່າ ໝາກທຸລຽນ ລອງກິນກັບເຂົ້າຕິ ແຕ່ວ່າບາງຄົນກະເຂົາບໍ່ໄດ້ມັກເດ້ ກິນກັບເຂົ້າ. ແມ່ນ ບາງທີ ຂ້ອຍຢ້ານກືນບໍ່ລົງ. ແມ່ນ ແຕ່ວ່າຂ້ອຍນີ້ ຄືເຂົາກິນໝາກກ້ວຍກັບເຂົ້າ ເຮົາຕ້ອງກິນບໍ່ເປັນ. ເອີ ບໍ່ໄດ້. ກັບໝາກມ່ວງກໍຂ້ອຍ ແມ່ນ ບໍ່ເປັນ ໝາກມ່ວງຫວານ ບໍ່ເປັນຄືກັນ ກິນກັບໝາກມ່ວງ ບໍ່ເຄີຍກິນ. ຍິນຢູ່ ພວກປ້າລາວວ່າກິນກັບໝາກມ່ວງ ກິນເຂົ້າແຊບເດ້ ແຕ່ຂ້ອຍບໍ່ປານໃດ. ພີ້ ໃນກໍໃຫຍ່ພີ່ນ້ອງເອີຍນີ້. ແຕ່ກໍໄດ້ກິນຢູ່. ນີ້ແກະເບິ່ງນີ້ ນີ້ ແກະລົງໃສ່ນະຫັ້ນ ໃສ່ໃນຕົວນັ້ນ. ເອີ ດຶງມັນ ເອີ ພີ້ ເບິ່ງໃນພີ່ນ້ອງເອີຍ ມີແຕ່ໃນໃຫຍ່ທັງນັ້ນ. ຍັງເຫຼືອອີກໜ່ວຍໜຶ່ງນີ້. ເບິດແລ້ວຕົວນັ້ນ. ປອກເປັນຢູ່ຕິ? ນີ້ ລອງເບິ່ງ ລອງປອກເບິ່ງຫັ້ນ. ມັນສຸກແລ້ວມັນຊິແຕກເອງດອກ. ມັນແຕກເອງມັນ. ເອີ ໂຕມັນສຸກຫັ້ນມັນປອກງ່າຍ ໂຕມັນສຸກແຮງຫັ້ນນະ ໂຕມັນແບບເລະໆ ຄືຈັ່ງຊີ້ມັນປອກງ່າຍ. ມັນຄືແຂງແທ້ ແຂງເລີຍ. ບໍ່ມີບໍ່ຢູ່ນີ້? ຈັກດິ ເບິ່ງກ່ອນ ບໍ່ມີດອກ. ຕົວນັ້ນກໍບໍ່ມີອີກ. ທຸລຽນໜັກນຳເປືອກເຂົາ. ນີ້ ນີ້ຊິໄດ້ຈັກໃນເດ້ເນາະ. ນີ້ ໂອ້ ໃຫຍ່ເດີ. ບໍ່ຮູ້ວ່າຊິໄດ້ຈັກໃນ. ຄັນບໍ່ກໍແກະໃນມັນອອກມາກ່ອນກໍໄດ້. ໄດ້ຢູ່. ໄດ້ ທຸ ໃນໃຫຍ່ພີ່ນ້ອງເອີຍ. ບູ ທຸ ໃນບັກໃຫຍ່ເລີຍ. ບີບເບິ່ງ ໂອ້ ພໍດີກອບນອກນຸ້ມໃນ. ຈະດຶງໃນມັນອອກມາ. ໂອ້ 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 ສີ່ພຸ້ນ. ຮະ ສີ່ ໄດ້ໃຈຂະໜາດ. ເອົາມາບາດນີ້ ໂອ້ ໂທ້ ເຕັມ ຜູ້ດີ ເອົາຊ້ຳຊິກິນ ຜູ້ດີພຸ້ນ ພີ່ນ້ອງ ຄວາມໜັກ ປາດໂທ້ ສອງ ສີ່ ຫ້າ ຫົກ ແລະ ຫົກໃນ ປາດໂທ້ ພໍດີເບິດຢູ່ຫັ້ນ ພໍດີ 10 ປາຍໃນ ກໍພໍກິນຢູ່ ໜ້າຈະໄດ້ຢູ່ປະມານ 4 ໂລນີ້ ຄວາມມານີ້ ພໍນີ້ ບໍ່ກິນວ່າເຈົ້າ? ສະບາຍດີໄປ ສະບາຍດີປ້າລຸງມາ. ສະບາຍດີເປັນບໍ່? ໄປ ນົບເບິ່ງຫັ້ນ ນົບເບິ່ງ. ຈັກປີແລ້ວນີ້? ສາມ ສາມ. ອໍ ອັນນີ້ບໍ່ກິນບໍ່ ຜູ້ສາວນະ? ບໍ່ກິນໜຶ່ງບໍ່? ມາແມ່ນີ້ ມາກິນນຳລາວນີ້. ມາແມ່ ຊື່ຫຍັງ? ບໍ່. ສາວສະໝີ ສາວສະໝີວ່າຊັ້ນ. ລອງເບິ່ງ ພີ້ເປືອກມັນເປົ່າ. ເບິ່ງທາງທຸລຽນທາງຝັ່ງລາວເດີພີ່ນ້ອງເດີ ທຸລຽນເປືອກຈະໜາ ເຫັນບໍ່ນີ້ ເປືອກໜາ ເພາະວ່າເປັນທຸລຽນພື້ນບ້ານດອກ. ທາງຝັ່ງໄທນີ້ເປືອກມັນບໍ່ໜາ ໜາຢູ່ ແຕ່ວ່າເຂົາປອກງ່າຍໆເດ້. ແມ່ນ. ເພິ່ນເຂົາກຣີດແຈດແຈດແຈດ ໂອ້ຍ ເບິ່ງທາງອັນນີ້ເຮົາເບິ່ງຫັ້ນ ປອກຈົນອີຫຼາກອີເຫຼືອ. ໃຫ້ຂ້ອຍປອກ ຂ້ອຍປອກບໍ່ເປັນ ຂ້ອຍເຍາະ. ນີ້ມັນອັນນັ້ນຊື່ໆເດ້ນີ້. ນີ້ມັນແຕກເອງ. ມັນແຕກເອງຊື່ໆ ຄັນມັນບໍ່ແຕກເອງແບບວ່າ ເຮົາປອກເອງ ຈັກເຂົາປອກແນວໃດ. ຕາມຮ່ອງມັນຄືກັນ. ໂອ້. ຂ້ອຍມັກປາດກົ້ນມັນ ປາດກົ້ນແລ້ວກະຈິ້ມເອົາມັນ ຈິ້ມເອົາ ຈິ້ມເອົາຕາມຮ່ອງມັນເດ້ ມັນຊິປອກຕາມຮ່ອງ. ໄປເບິ່ງນຳເອື້ອຍພຸ້ນ. ໄປວຽກບໍ່ມື້ນີ້? ໂດຍ ໄປຢູ່. ວານນີ້ໄປບໍ່ໄດ້ລົງ ປ່ຽນກັນ ວຽກມັນບໍ່ຫຼາຍຊ່ວງ. ອໍ ເອົາແມ່ກິນແມ່ນີ້ ບໍ່ກິນບໍ່? ໄປເບິ່ງສັບນຳເອື້ອຍ. ນີ້ໆ ເບິ່ງລອງຕົວນີ້ພີ່ນ້ອງ. ໄປ. ແຊບ. ແຊບ ຫວານ ຫອມ ຕັ້ງແຕ່ລະມາພຸ້ນແຫຼະ ຫອມແລ້ວເຂົາລຽກ. ແມ່ນບໍ່? ແຕ່ກີ້ໄດ້ຍິນມັນຫອມຄືໝາກມີ້ໃດ໋. ແມ່ນ ຂ້ອຍຕອນຢູ່ສວນ ຂ້ອຍບໍ່ເອີ້ນໝາກທຸລຽນ ຂ້ອຍເອີ້ນໝາກມີ້. ປ້າ ຂ້ອຍວ່າໝາກອີສັງມາຫອມຄືໝາກມີ້ ຕົວເອງວ່າ ທຸລຽນ ເຂົາວ່າ ມັນແຊບຄືໝາກມີ້ບໍ່ ຕົວເອງວ່າ ບໍ່ແຫຼະ ເຂົາວ່າແຊບກວ່າ. ແລ້ວທຳອິດກໍບໍ່ມັກກິນດອກ ກິນແຫຼະ ຄືວ່າບໍ່ແຊບ ບໍ່ຢາກ ບໍ່ມັກ. ມາກິນເທື່ອທີສອງນຳນ້ອງ ເລີ່ມຕິດໃຈແລ້ວ ເຫັນຢູ່ດອກໝູ່ຂາຍ. ບາງຄົນຫັ້ນ ຄັນເຂົາບໍ່ມັກອີ່ຫຼີ ໂອ້ຍ ໜີຫ້າຫົກຫຼັກພຸ້ນນະ. ແມ່ນແຫຼະ. ເຂົາບໍ່ມັກອີ່ຫຼີ ເຂົາກໍຍັງຢາກຮ້າຍແລ້ວ ເຂົາບໍ່ມັກ. ບາງຄົນເຂົາບໍ່ມັກ. ແຕ່ກີ້ເຮົາຄືກັນແຫຼະ ບໍ່ມັກ. ແມ່ນບໍ່? ແມ່ນ. ຂ້ອຍຫັ້ນ ຕອນໃດນໍ ຂ້ອຍກິນທຸລຽນນໍ ຂ້ອຍກໍລືມລະ ພຸ້ນ ຕອນຂ້ອຍໄປຢູ່ສວນບໍ່? ເອື້ອຍໃຫ້ນ້ອງນະ. ຕອນໄປຢູ່ສວນໄປກິນ ກິນກັບຄູ່ມື້ ຄູ່ມື້ຈົນເບື່ອພຸ້ນແຫຼະ. ຄືແລ້ງຊ່ຳນີ້ກະ ນີ້ກິນບໍ່? ກິນເຂົ້າກັບໝາກທຸລຽນ. ຈະລອງປ້ອນເບິ່ງຫັ້ນ ນີ້ໆໆ. ກິນບໍ່? ອີ່ມແລ້ວ. ກິນກັບເຂົ້າຫັ້ນ ລອງກິນກັບເຂົ້າ. ຂ້ອຍກິນຕົວເຮືອມີແຕ່ກັບເຂົ້າ. ໃຊ່ ກິນຊື່ໆນີ້ ຂ້ອຍບໍ່ມັກ ບໍ່ມັກ. ກໍວ່າກິນຊື່ໆນີ້ແຊບກວ່າ. ຈະເຄີຍກິນແລ້ວກັບເຂົ້າ? ແຕ່ຂ້ອຍຢ້ານເຂົາບໍ່ມັກ. ຈະລອງວ່າໃສ່ເຂົ້າຈະຫັ້ນ ເຂົ້າຫຸງມາເລີຍເຂົ້າ. ເຈົ້າຢູ່ໃສນີ້ສະໝອງ? ພີ້ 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 ແມ່ນບໍ່ນີ້? ລອງເບິ່ງ ລອງກັບເຂົ້າເບິ່ງ ມັນຊິເປັນຈັ່ງໃດ? ກິນບໍ່ຈ້ອຍ? ຈັບໄປໄດ້ກະນີ້. ເອົາ ລອງເບິ່ງ ໃຫ້ສະໂນກິນທຸລຽນກັບເຂົ້າເບິ່ງຫັ້ນ. ຈິ້ມເອົາໂລດ ຕົວໃດກໍໄດ້. ລອງເບິ່ງມັນເປັນຈັ່ງໃດ ເປັນຈັ່ງໃດບັດນີ້ ກືນລົງໄວ້ຈຶ່ງຊິໄດ້ຮູ້. ເປັນຈັ່ງໃດ ແຊບບໍ່? ມັກຢູ່ບໍ່? ບໍ່ ມັນບໍ່ມັກ. ນ້ອງອຳພອນເພິ່ນກໍບໍ່ມັກຄືກັນນະ ເພິ່ນກິນກັບເຂົ້ານີ້. ຫຍັງລູກ? ໄປ ໄປເອົານຳເອື້ອຍ. ພຸ້ນນຳເອື້ອຍຈະເບິ່ງໂທລະສັບ ໂອ້ໂຫ. ເອື້ອຍໃຫ້ນ້ອງນະເອື້ອຍ. ປີ ເປືອກພີ່ນ້ອງເອີຍ ເປືອກນີ້ໜາຂະໜາດ ນີ້ບໍ່ນີ້ ຄວາມໜາ. ຈະເຊາະໄປສັກຢາ. ເຂົາສັກຢາຈະໄດ້ ຈະເຊາະບໍ່? ບ່າວມີເຂັມສັກເລີຍ. ກໍໄປຫຼິ້ນນຳເອື້ອຍຕິປະ. ໄປຫຼິ້ນນຳເອື້ອຍຈ້ະ. ນັ້ນແຫຼະ ຍາດກັນຄູ່ມື້. ຍາດກັນ ບໍ່ມີໂທລະທັດ. ໂທລະສັບມັນມີໜ່ວຍດຽວ ມັນຈັກຊິເຮັດແນວໃດ. ບໍ່ມີໂທລະທັດແລ້ວນະ ຢູ່ນີ້ເນາະ. ບໍ່. ຄັນມີແຄ່ນີ້ ພໍໄດ້ເບິ່ງ ເພິ່ນເບິ່ງ ເພິ່ນ ພໍໄດ້ເບິ່ງ ມີແຕ່ຍາດ ເບິດ ຜູ້ໜຶ່ງຢາກເບິ່ງລົດ 10 ລໍ້ ຜູ້ໜຶ່ງຢາກເບິ່ງຕິກຕັອກ ຜູ້ໜຶ່ງຢາກເບິ່ງຢູທູບ. ປ່ຽນກັນ ຍາດກັນ ມັນບໍ່ຈັກຊິເບິ່ງ. ຍາດກັນເອົາ ພີ່ນ້ອງເອີຍ. ຕີກັນແຕ່ລະມື້ ສອງອ້າຍນ້ອງ. ແຕ່ລະມື້ເພິ່ນຢູ່ກັບເອື້ອຍນີ້ບໍ່? ກັບອັນນີ້ນີ້ບໍ່? ບໍ່ ມື້ນີ້ແຫຼະຢູ່ ແຕ່ລະມື້ກໍຝາກນຳເດັກນ້ອຍແຖວເຮືອນ. ອໍ ຢູ່ນຳເດັກນ້ອຍ. ເອົາ ອັນນີ້ກໍໄປເຮັດວຽກນຳເຈົ້າບໍ່? ໄປ. ອໍ ເອົາ ມື້ນີ້ ຈະປະນຳໃຜ ແຕ່ເທື່ອລູກຈ້ະ? ຂ້ອຍຝາກນຳເຂົາ ຄົນເຮືອນ ຢູ່ເຮືອນແຖວນີ້ນຳ ບາງເທື່ອມີເດັກນ້ອຍເຂົາຢູ່ ກໍຢູ່ນຳກັນ. ບັດກິນເຂົ້າກິນນ້ຳເດ້ບັດນີ້? ຂ້ອຍປະໄວ້ຂອງກິນຂອງຢາກ ຍາມຫິວເພິ່ນກໍກິນ. ອໍ ເພິ່ນມາຢູ່ເຮືອນນີ້ບໍ່ ຫຼືວ່າຢູ່ເຮືອນເຂົາເລີຍ? ບໍ່ ເຮືອນເຂົາ. ອໍ ແບບຝາກເອົາ. ຢູ່ນີ້ຢ້ານມັນຫຼິ້ນເຄື່ອງຂອງ. ເອີໆ ແບບຝາກເອົາ. ແມ່ນ. ມີແຕ່ຕອນແລງມາ. ຕອນແລງມາເອົາ ຄັນມີຄົນເຖົ້າຢູ່ກໍຝາກນຳຄົນເຖົ້າ ພີ່ນ້ອງປ້າຢູ່ກໍຢູ່ ຝາກນຳປ້າ. ບໍ່ມີຄົນເບິ່ງ ອີແມ່ໃຫ້ມາໄວ້ຢູ່ບ້ານກໍມັນໄກຕິ ເຂົາວ່າ. ຢູ່ບ້ານໃສມັນນີ້? ບ້ານເກີດພຸ້ນແຫຼະ ອີຫຼັກຈຶ່ງ. ອີຫຼັກຈຶ່ງພຸ້ນ. ບໍ່ເຮັດຕິລູກ. ມັນໄກຫຼາຍ ເຂົາວ່າຄັນຢູ່ໃກ້ນີ້ແຄ່ນີ້ນີ້ເຮົາຕິ ຄິດຮອດ. ບັດເອື້ອຍອ້າຍນ້ອງເຈົ້າຈັກຄົນ? ເອື້ອຍອ້າຍນ້ອງເຈົ້າ. ເອື້ອຍຢູ່ ນ້ອງຂ້ອຍຜູ້ດຽວ ຢູ່ນີ້ເອົາກັນ ເອົາຜົວຢູ່ນີ້. ຢູ່ນີ້ນີ້ ເອື້ອຍບໍ່ມີ ອ້າຍບໍ່ມີ? ຢູ່ບ້ານເບິດ. ຢູ່ບ້ານເບິດ. ເອື້ອຍກົກກັບເຮົາແຫຼະ ເອື້ອຍກົກ ອ້າຍຜູ້ໜຶ່ງ. ອໍ. ເອົາລູກ. ບັດນ້ອງເຈົ້າຜູ້ໜຶ່ງ? ນ້ອງສາວ. ນ້ອງສາວຜູ້ໜຶ່ງ. ອໍ ແລ້ວກໍອ້າຍຜູ້ໜຶ່ງ. ນ້ອງຊາຍຫັ້ນ. ນ້ອງຊາຍ ສອງ ອ້າຍໜຶ່ງ. ອໍ ນ້ອງສາວຜູ້ໜຶ່ງ ຫ້າຄົນ. ອໍ ລູກແມ່ລວມເບິດກໍເຈັດ ແຕ່ເສຍສອງ. ອໍໆໆ ໃຫຍ່ເບິດແລ້ວນະ ເສຍ 10 ປາຍປີເບິດແຕ່ລະຄົນ. ແຕ່ວ່າເຂົາສ້າງຄອບຄົວເບິດແລ້ວບໍ່ ພຸ້ນນະ? ບໍ່ທັນມີໃຜ ມີແຕ່ຂ້ອຍກັບນ້ອງ. ອໍ ຢູ່ບ້ານອີ່ຫຍັງ? ບ້ານຫຼັກກັງ. ຫຼັກກັງ. ບໍ່ເຄີຍໄປດອກ. ບໍ່ຖືກ. ບໍ່ຮອດດອກ ບໍ່ຮອດດອກ ຫຼັກກັງ ກໍໄປຫັ້ນ. ບໍ່ຖືກສາຍເດ້ ຄັນຖືກໄປສາຍຫັ້ນ ມີແຕ່ບ້ານພວກນ້ອງເບິດເທື່ອ. ແຕ່ເຂົາບໍ່ຈື່ ເຂົາໄປມີແຕ່ຮອດບ້ານສັງ ບັງກະລິງ ກະລິງອີ່ຫຍັງນະ ຈະລິງ. ເອີ ຈະລິງ ຮອດແຕ່ນັ້ນ ມັນມີແຍກຕິຢູ່ບ່ອນນະ ແມ່ນບໍ່? ມັນມີອີກຢູ່ເທິງ. ຢູ່ເທິງບໍ່? ຢູ່ບ່ອນຈະລິງຫັ້ນບໍ່ມີແຍກ ມີແຕ່ຊື່ໄປເລີຍທາງຂ້ອຍ ຕົວແຍກຫັ້ນມັນເປັນທາງເຂື່ອນອີມູນ. ໂອ້ ຕົວນັ້ນບໍ່? ແມ່ນ. ຂ້ອຍກໍບໍ່ຈື່ແລ້ວ. ເພາະວ່າຈະລິງເຂົາຢູ່ຂ້ອຍເບື້ອງນັ້ນ. ເອີ ມັນມີທາງໄປ ມັນຊື່ເລີຍຂອງບ້ານ. ເອີ ຂ້ອຍ ຫັ້ນຊິຮອດບ້ານນ້ອງແລ້ວ ອີກບໍ່ໄກ ແຕ່ຫັ້ນກໍຮອດ. ແມ່ນບໍ່? ແມ່ນ. ຂ້ອຍເຄີຍໄປພຸ້ນ ຕັ້ງແຕ່ຂ້ອຍເຮັດຢູທູບໃໝ່ໆພຸ້ນ ຕອນຂ້ອຍເຮັດຢູທູບຫວ່າງປີ 2022. ຕອນນັ້ນຂ້ອຍບຸກໄປເລີຍ ບຸກໄປລຸຍຊົນນະບົດເຂດນອກພຸ້ນ ທາງ ດັກຈຶງ ສຽງນີ້ຖືກຈະໄປສຽງ ດັກສຽງ A ດັກສຽງ B. ມີແຕ່ຮອດນັ້ນແຫຼະ ສຽງ A ຫັ້ນແຫຼະ ບ້ານເບົາໄຊຫັ້ນແຫຼະ. ແມ່ນ. ຮອດແຕ່ນັ້ນ ມາຫັ້ນແລ້ວກະຂຶ້ນໄປທາງ ລົງໄປເດ້ ມັນມີອີກບ້ານຫຍັງນະ ດັກສຽງບໍ່ ແລ້ວກະຂຶ້ນທາງ ທາງດັກຈຶງອີກ. ທາງເທິງຫຼວງ ແລ້ວພໍດີມັນໄປຮອດສອດດັກລານຫັ້ນ. ບໍ່ແມ່ນດັກ ເຄີຍໄດ້ຍິນແຕ່ບ້ານ ຫາກບໍ່ທັນເຄີຍໄປ ແຕ່ວ່າກໍມີພີ່ນ້ອງເຮົາ ຕອນສາວນະບ່າວກໍຢູ່ແຖວນັ້ນ. ແຖວດັກລານ ແຕ່ວ່າບໍ່ເຄີຍໄປ. ອັນນັ້ນບໍ່? ແຖວດັກສຽງ ດັກລານເຄີຍຢູ່. ອໍ ເຄີຍໄປມີແຕ່ແຖວນັ້ນ ແລ້ວກະແຖວພຸ້ນຂ້ອຍເຄີຍໄປ ທາງດັກສະອອກອີ່ຫຍັງກາຍພຸ້ນຂ້ອຍໄປເບິດ. ບໍ່ເຄີຍໄປ ມີແຕ່ພວກພໍ່ເຮົາແຕ່ກີ້ໄປເລາະໄປຂາຍກະດົງ. ອໍ ແຕ່ກີ້ແມ່ເຖົ້າພຸ້ນນີ້ ຂ້ອຍກໍເກີດຢູ່ດັກຈຶງຄືກັນ ຂ້ອຍເກີດຢູ່ຊຽງຫຼວງຫັ້ນແຫຼະ ຂ້ອຍເກີດ ແຕ່ວ່າແຕ່ຫັ້ນພວກຂ້ອຍກໍຍ້າຍມານີ້ ມາທ່າແຕງ ແມ່ຍ້າຍມາທ່າແຕງນະ ບັດນີ້ພໍ່ເປັນທະຫານຢູ່ນີ້ ກໍເລີຍມາຢູ່ນີ້ ບັດນີ້ມາຢູ່ບ້ານປັດຈຸບັນນີ້ ເພາະວ່າອ້າຍ ເອື້ອຍຂ້ອຍກໍເອົາຜົວຢູ່ອັນເດ້ ຢູ່ດັກຢອຍຫັ້ນ ເພິ່ນສ້າງຄອບຄົວຢູ່ຫັ້ນ ນີ້ເພິ່ນກໍເມືອບ້ານ ຢູ່ດັກຢອຍຫັ້ນ. ເຮົາບໍ່ຮູ້ປານໃດ ເຮັດແບບຈຶ່ງແບບ ຈະເຄີຍໄປແລ້ວບໍ່ ຕົວເມືອງຈຶ່ງຫັ້ນ? ບໍ່. ບໍ່ເຄີຍໄປ. ບໍ່ທັນເຄີຍຈັກເທື່ອ ມົວພັດທະນາແຫຼະ ເອີ ຢູ່ໃກ້ກັບບ້ານຍັງບໍ່ເຄີຍໄປ. ອາດຈະບໍ່ເຄີຍອີ່ຫຼີວ່າແຕ່ນ້ອຍນີ້. ບໍ່. ໂອ້ ອາດຈະລົງມາຢູ່ອັນນີ້ທາງນີ້ນີ້ແຕ່ປີໃດ? ຂ້ອຍຢູ່ແຕ່ອາຍຸ 11 ປີ ຂ້ອຍຮຽນຈົບ ປ.5 ຢູ່ແຖວບ້ານ ຂ້ອຍກໍມາເລີຍ. ມາເລີຍ. ແຕ່ບໍ່ໄດ້ໄປທາງດັກຈຶງເດ້ ມັນມີທາງລັດ ເຮົາໄປທາງບ້ານຈີລິງຫັ້ນແຫຼະ. ແຕ່ແຕ່ກີ້ມັນບໍ່ມີເສັ້ນທາງ ມີແຕ່ລົດຈັກໄປໄດ້. ຂ້ອຍຂີ່ນຳນ້າບ່າວ ນຳລຸງນະ ຂ້ອຍມາລຸງລະມາສົ່ງ ລະມາສົ່ງຮອດນີ້. ຊິທັນໃຈຫຍັງ ແຖວນີ້ກໍຍັງເປັນປ່າແຕ່ກີ້ ບໍ່ຄິດວ່າຕົວເອງຊິມາຕັ້ງເຮືອນຢູ່ນີ້ ຄືເປັນປ່າເບິດ. ມາຢູ່ນີ້ອັນແຕ່ປີໃດ? ຢູ່ເຮັດເຮືອນຢູ່ນີ້ ຕອນຈະສ້າງຄອບຄົວນະ ຢູ່ນີ້ນີ້. ໂອ້ຍ ຫາກໍໄດ້ 3 ປີປາຍ ຢູ່ກັບຜົວຫັ້ນຢູ່ນີ້. ອໍ. ແຕ່ກີ້ເຮົາກໍຢູ່ເຮືອນປ້າຢູ່ພຸ້ນ ພັກໂຮງຮຽນປະຖົມ. ມາແຕ່ຫັ້ນກໍຍິນນ້າບ່າວວ່າລຸງຂາຍດິນ ກໍເລີຍມາຖາມດິນນຳລາວ ຈັ່ງມາປັນຊື້ນຳລາວຢູ່ນີ້. ອໍ. ພໍດີໄດ້ 3 ປີປາຍຢູ່ກໍເພິ່ນເສຍ. ແຕ່ວ່າດິນນີ້ ຜູ້ເຈົ້າຊື້ກັບຜົວເນາະ ຕົວນີ້ເນາະ. ແມ່ນ. ອໍ. ຊື້ ຊື້ກັບຜົວຢູ່ນີ້ ແຕ່ວ່າຜົວເສຍພີ່ນ້ອງ. ຢູ່ກັບລູກ ບັດນີ້ສາມແມ່ລູກ. ບັດນີ້ຈັກໜ້ອຍຜູ້ນີ້ເມືອກໍມີແຕ່ສາມຄົນໄປຊັ້ນແຫຼະເນາະ ຢູ່ນີ້ເນາະ. ແມ່ນ ກໍປົກກະຕິລະຢູ່ແຕ່ສາມແມ່ລູກ. ນີ້ກໍຍັງໄຄແດ່ແລ້ວພີ່ນ້ອງ ນີ້ມີເຂົາເຈົ້າເຮັດເຮືອນນະ ແຕ່ກີ້ຕິ ມີແຕ່ ແຜ່ນລຽບອີກ ແຜ່ນລຽບ ແຮ່ງເປັນຕາຢ້ານ ບັດດຽວ. ເອີ ແຮ່ງແຖວບ້ານນີ້ບໍ່ຢາກເວົ້າແລ້ວ ອັນຕະລາຍ ບ້ານ ໂຈນຫຼາຍແຖວນີ້. ບ້ານນີ້ກັບບ້ານຂ້ອຍອັນດຽວກັນ ໂຈນ. ແຕ່ກາເຟເຮົາຕະປູກບໍ່ເບິດ ໝູ່ກໍເອົາໄປ. ເອີ ເຂົາລັກ ຕະປູກແລ້ວໝູ່ກໍລົກອີກ. ແມ່ນບໍ່? ເມື່ອຍຊິຕາຍ ແຕ່ວ່າໄປສີດຫຍັງ ຈົນບໍ່ຢາກສີດ. ເບ້ຍກາເຟໝູ່ກໍຂາຍແພງໆ ຢ່າງໜຶ່ງ 3-4 ພັນ. ແມ່ນ ເຮົາບັດບໍ່ມີເງິນອີກ. ປະແນວນັ້ນແຫຼະ ພວກບໍ່ໄດ້ຊື້ຫັ້ນ ໄປລັກລົກເອົາຕົງເຂົາປູກຫັ້ນ. ເຂົາຮູ້ວ່າຕົງໃດເຂົາປູກ ໄປລັກລົກເອົາ. ເຂົາເລືອກເອົາແຕ່ຕົວງາມໆ ຕົວມັນແຕກຫຍ້າສີຍາວໆ. ຫັ້ນແຫຼະ ແຖວບ້ານເຈົ້າກັບບ້ານຂ້ອຍອັນດຽວກັນ ອັນເຫຼືອເຈືອງພຸ້ນ. ຈັກແມ່ນຜູ້ໃດ ຕົວເອງມັນເປັນລັກ. ໂອ້ຍ ອັນຕະລາຍ ດຽວນີ້ ຢາກຮ້ອງຢາກໄຫ້ເຈົ້າຂອງໄປເບິ່ງ ພວກຂີ້ລັກລົດແຮ່ງອັນຕະລາຍເພິ່ນດຽວນີ້. ມີແຕ່ລະມັດລະວັງຫັ້ນແຫຼະ. ເອົາ ດຽວຂ້ອຍເມືອກ່ອນໄດ້ບັດນີ້. ໂດຍ ຂອບໃຈຫຼາຍໆເດີ. ໂດຍ. ໂດຍ ຂອບໃຈບ່າວເອີຍ. ເປັນຄັ້ງທີສອງເນາະທີ່ຈະກິນເນາະ. ໂດຍ ແຕ່ວ່າເພິ່ນບໍ່ມັກຄືກັນພີ່ນ້ອງ ກັບກິນກັບເຂົ້າ. ນ້ອງອຳພອນເພິ່ນກໍວ່າຕົວເອງບໍ່ມັກກິນກັບເຂົ້າ ກິນກັບອັນນີ້ນີ້ດີກວ່າເພິ່ນວ່າ ແຊບກວ່າ. ບັດນີ້ຫັ້ນແລ້ວແຕ່ນັ້ນເພິ່ນຕິດໃຈບັດນີ້ ຕິດໃຈອັນກິນກັບເຂົ້າຫັ້ນເດ້. ຂ້ອຍຫັ້ນແຕ່ລະເທື່ອ ແຕ່ ເວົ້າບໍ່ໄດ້ແລ້ວ ບາງເທື່ອມັນເທື່ອມັກ. ຄືຕອນແລກກໍ ບໍ່ມັກກິນທຸລຽນ ບັດມາດຽວນີ້ ຕິດແຕ່ບໍ່ມີເງິນຊື້ ມັນແພງ. ແຕ່ວ່າມັນແພງອີ່ຫຼີພີ່ນ້ອງເອີຍ ບໍ່ຕິລະ ຄືທາງ FC ເພິ່ນຄອມເມັນວ່າທາງຝັ່ງໄທ ອັນບາງຄົນກໍຂາຍໂລລະ 600 700 ພຸ້ນ. ໂອ້ 600 700 ພຸ້ນ ທາງເຮົາກໍ 3-4 ແສນພຸ້ນ ຫາໃສໄດ້. ເຂົາກໍລວຍນຳ ນີ້ ບ້ານເຮົາແສນປາຍ ກໍຍັງວ່າເຮົາວ່າແພງ. ແພງເລີຍ ພຸ້ນຢູ່ປາກເຊແຮ່ງແພງ ແຕ່ວ່າຢູ່ທຸລຽນໝອນທອງແທ້ເລີຍຢູ່ຫັ້ນ. ແຕ່ວ່າທຸລຽນຂອງແມ່ປ້າບ່າວໂກເປັນທຸລຽນອັນພື້ນບ້ານພີ່ນ້ອງ ພື້ນບ້ານ ແລ້ວກໍທຸລຽນໝອນທອງ ແລ້ວທຸລຽນຊະນີແດ່. ເພິ່ນນີ້ເຫັນບໍ່ ທຸລຽນຊະນີເອີ້ນແບບນີ້ ເປັນກ້ານສີແນວນີ້ຕ່າງກັນແລ້ວ ເບິ່ງກໍຕ່າງແລ້ວນະ ສີມັນນີ້ກັບໝອນທອງ ໝອນທອງນີ້ ທຸລຽນຕົວໃດ ເຂົາເອີ້ນໝອນທອງ ຕົວໃດທຸລຽນພື້ນບ້ານ ເຮົາບໍ່ຈັກ. ເຂົາກໍຊິບອກຢູ່ດອກ ແຕ່ເຂົາບອກເອງ ຄັນເຂົາຂາຍນຳກັນນີ້ບໍ່ຈັກຕົວໃດ. ບໍ່ຈັກ ເຂົາປົນກັນນີ້ແຮ່ງໜັກແບບນີ້ນີ້. ເຮົາກໍວ່າ ເອີໆ ແມ່ນແຫຼະ ທຸລຽນໝອນທອງນັ້ນ ຕົງນັ້ນ ຈັກໝູ່ຂາຍລາຄາສ່ຳກັນເດ້ ເຮົາບໍ່ຈັກ. ທຸລຽນໝອນທອງກັບທຸລຽນພື້ນບ້ານມັນຕ່າງກັນບ່ອນນີ້ ບ່ອນສີຂຽວນີ້ບໍ່? ຕົວນັ້ນກໍແມ່ນ ແລ້ວກໍຢູ່ບ່ອນໃນມັນນີ້ ທຸລຽນອັນໝອນທອງ ອັນໃນມັນສີນ້ອຍ ແລ້ວກໍຊີ້ນມັນຊິຫຼາຍ. ທຸລຽນພື້ນບ້ານເຮົາໃນມັນຊິໃຫຍ່ ຊີ້ນມັນຫັ້ນກະບໍ່ຫຼາຍປານໃດຫັ້ນນະ. ໂດຍ ເຮົາຊິເບິ່ງຢູ່ຫັ້ນ ແຕ່ວ່າກິນແລ້ວແລ້ວຈຶ່ງຊິໄດ້ຮູ້. ບາງຄົນກະຕອນຊື້ກະມີຄືກັນ ເຂົາຮູ້ຄືກັນບາງຄົນ. ແມ່ນ ເຂົາເຄີຍຊື້ ເຂົາຮູ້ ເຂົາຮູ້ຈັກເລີຍ. ໂອ້ ຄ່ຳແລ້ວພີ່ນ້ອງເອີຍ ເບິ່ງທາງນອກ ຢູ່ໃນກ້ອງເຫັນຢູ່ ຢູ່ໃນກ້ອງຍັງອັນນີ້ຢູ່ ມັນບໍ່ໄດ້ໄຟອີກ. ບັດນີ້ຊິກັບກ່ອນໄດ໋ບັດນີ້ນະ. ໂດຍ ຂອບໃຈຫຼາຍໆເດີ. ໂດຍ. ດຽວຊິກັບກ່ອນພີ່ນ້ອງນະ ແລ້ວກະທາງບ່າວໂກ້ເອງກະຊິໄດ້ຈົບຄລິບໄວ້ຢູ່ນີ້ເລີຍເດີພີ່ນ້ອງເດີ. ກະຢ່າລືມຝາກກົດໄລກົດຕິດຕາມເພື່ອເປັນກຳລັງໃຈເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ. ບາຍບາຍ.